ສາຂາບໍລິຫານ ກະສ້າງໂຮງຮຽນເປັນຂອງຕົວເອງ. ໂອເຄ ສຳລັບມື້ນີ້ມາຖາມຂອງຄົນທີ່ຈະກ້າວເຂົ້າໄປສູ່ນັກການສຶກສາ ຫຼືວ່າຈະໄປເປັນຄູໃນອະນາຄົດ ເຂົ້າມາຮຽນຢູ່ໃນສຶກສາສາດ ຊຶ່ງມາຮຽນເຂົ້າມາເປັນແນວໃດ? ນ້ອງເອງກໍຮູ້ສຶກດີເນາະ ທີ່ໄດ້ເຂົ້າມາຮຽນ ແລະ ກໍມາສຶກສາຢູ່ໃນມະຫາວິທະຍາໄລແຫ່ງຊາດ ກໍຄືຄະນະສຶກສາສາດຂອງພວກເຮົາ ກໍມີຄວາມຮູ້ສຶກດີ ແລະ ກໍພາກພູມໃຈຫຼາຍ ທີ່ໄດ້ເຂົ້າມາຮຽນ ເພາະເປັນການເປີດປະສົບການໃໝ່ໆໃຫ້ກັບນ້ອງເອງ ເພື່ອໃນການຊອກຫາຄວາມຮູ້ວິຊາຊີບມາໃຊ້ຕົນເອງ ເພື່ອໄປພັດທະນາຕົນເອງ ແລະ ໄປສິດສອນລຸ້ນລູກຫຼານນ້ອງນຸ່ງນັກຮຽນ ໃຫ້ເປັນຄົນທີ່ມີຄວາມຮູ້ຄວາມສາມາດ ກ້າເຮັດ ກ້າເວົ້າ ກ້າສະແດງອອກ ເພື່ອຕາມຫາຄວາມຝັນຂອງຕົນເອງວ່າເຮົາມີຈຸດດີ ແລະ ຈຸດດ້ອຍເປັນແບບໃດ ເພື່ອຈະໄດ້ເສີມ ແລະ ສ້າງຝັນຂອງເຮົາໃຫ້ກາຍເປັນຈິງໄດ້. ເຮົາກໍຕ້ອງເປັນຄົນທີ່ມັກໃນການຮ່ຳຮຽນການສຶກສາ, ກະຕືລືລົ້ນ, ກ້າເວົ້າ, ກ້າສະແດງອອກ ແລະ ບໍ່ຢ້ານທີ່ຈະພັດທະນາຕົນເອງ. ຕ້ອງເປັນຄົນທີ່ຮັກໃນການອ່ານ, ການສຶກສາ, ຫາຄວາມຮູ້ຕ່າງໆມາໃນຊີວິດຂອງເຮົາ ເພື່ອໄປພັດທະນາ ແລະ ກະຖ່າຍທອດຄວາມຮູ້ໃຫ້ນ້ອງໆ ລູກຫຼານທີ່ກຳເກີດໃໝ່ໃຫຍ່ລຸນ ທີ່ຕ້ອງການຄົນທີ່ມີຄວາມຮູ້ຄວາມສາມາດໄປສິດສອນເຂົາເຈົ້າ ເພື່ອໃຫ້ເຮົາໄປສິດສອນເຂົາ ເພື່ອເຂົາຈະນຳຄວາມຮູ້ນັ້ນໄປພັດທະນາຕົນເອງ ແລະ ໄປພັດທະນາຊາດ ໃຫ້ເປັນຄົນເກັ່ງ, ຄົນຮູ້, ຄົນດີ, ມີຄວາມຮູ້ຄວາມສາມາດ ພັດທະນາຊາດຂອງພວກເຮົາໃຫ້ຈະເລີນກ້າວຂຶ້ນໄປສູ່ໂລກພາຍນອກ ໃຫ້ທຽບທັນກັບສາກົນໃຫ້ໄດ້. ທີ່ເຂົ້າມາຮຽນ ແລະ ກະມາຮຽນໃນສາຂາບໍລິຫານ ກະຄິດວ່າໃນອະນາຄົດມີຄວາມຝັນຢາກຈະສ້າງໂຮງຮຽນເປັນຂອງຕົວເອງ. ທີ່ຕອນນີ້ໂຮງຮຽນກະຍັງບໍ່ມີການພັດທະນາຫຼາຍເທົ່າທີ່ຄວນ. ເຮົາກໍຈະເອົາຄວາມຮູ້ທີ່ໄດ້ຮຽນມາໄປສຶກສາເສີມສ້າງເປັນໂຮງຮຽນຂອງຕົວເອງ ເພື່ອໃຫ້ລູກໆຫຼານໆໃນແຂວງຂອງພວກເຮົາໄດ້ຮ່ຳຮຽນ ໄດ້ສຶກສາເອົາຄວາມ ທີ່ເຂົ້າມາຮຽນໃນສາຂາບໍລິຫານ ກະສ້າງໂຮງຮຽນເປັນຂອງຕົວເອງ.